ດ້ ໂຍນຂຶ້ນໄດ້ບໍ່? ບໍ່ໄດ້ເນາະ ແຕ່ຢ້ານຂຶ້ນໄດ້ແລ້ວ ຕັ້ງເນາະ. ອວຍພອນເພິ່ນແດ່ ຂອບໃຈເພິ່ນຫຼາຍໆນັ້ນລະ. ເອົາ ຂອບໃຈເພິ່ນຫຼາຍໆແດ່ເດີ ຜູ້ໃຫຍ່ໃຈດີ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ ສະບາຍດີ ສະບາຍດີ ແລະ ສະຫວັດດີເດີ ທ່ານຜູ້ຊົມທັງພາຍໃນ ແລະ ຕ່າງປະເທດເດີ. ພົບພໍ້ກັບບ່າວຈອຍເຊັ່ນເກົ່າເຊັ່ນເຄີຍ ທ່ານຜູ້ຊົມ. EP ນີ້ກໍຍັງຢູ່ໃນບ້ານວັງຄູນ ເມືອງເຊໂປນ ແຂວງສະຫວັນນະເຂດຄືເກົ່າຄືເດີມເດີ ທ່ານຜູ້ຊົມ. EP ນີ້ຕໍ່ຈາກເຄສນ້ອງເກີຍເນາະ ມາຕໍ່ທີ່ເຄສນ້ອງສິລິພອນເດີ ທ່ານຜູ້ຊົມເນາະ. ນ້ອງສິລິພອນທີ່ຢູ່ເຮືອນຕິດໆກັບນ້ອງຕຸນເນາະ ບ້ານວັງຄູນນີ້ແຫຼະ ທ່ານຜູ້ຊົມເນາະ ຕິດໆກັບນ້ອງຕຸນທີ່ເພິ່ນມາຢູ່ກັບແມ່. ແຕ່ກ່ອນເຮົາມາບ້ານວັງຄູນນີ້ບໍ່ໄດ້ເຫັນນ້ອງສິລິພອນ ເພິ່ງມາເຫັນຕອນເຮືອນໃກ້ຊິແລ້ວແລ້ວເນາະ. ກະມາມື້ນີ້ເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນທາງປາກເຊເຊັ່ນເກົ່າເຊັ່ນເຄີຍເນາະ. ກໍຄືລວມແລ້ວກໍຄືສອງເຄສ ເຄສໜຶ່ງແມ່ນທາງຜູ້ໃຫຍ່ໃຈບຸນໃຫ້ຊ່ອຍນາງເກີຍ ແລະ ເຄສທີສອງແມ່ນນາງສິລິພອນເນາະ. ເຊິ່ງຜູ້ໃຫຍ່ໃຈບຸນທີ່ຢູ່ທາງພາກໃຕ້ຂອງລາວເຮົາ ທາງປາກເຊພຸ້ນແຫຼະ ທ່ານຜູ້ຊົມເນາະ. ເພິ່ນກະໃຫ້ເປັນສິລິມົງຄຸນໃນຊ່ວງຊິຮອດວັນສົງການນີ້ ມອບເຂົ້າສານໃນເຂດນ້ອງສິລິພອນນີ້ແມ່ນເຂົ້າສານໜຶ່ງກະສອບກັບເງິນອີກ 500,000 ກີບເດີ ທ່ານຜູ້ຊົມເນາະ. ດຽວເຮົາຈະນຳໄປໃຫ້ເພິ່ນ ແຕ່ວ່າເຮົາຕ້ອງໄປເບິ່ງຄວາມເປັນຢູ່ ຫຼືວ່າຊ່ວງນີ້ນ້ອງເພິ່ນເຮັດຫຍັງຢູ່ເນາະ ຫຼືວ່ານ້ອງເພິ່ນຢູ່ເຮືອນບໍ່. ບ່າວຈອຍຍັງທັນໄດ້ລົງໄປຫານ້ອງລາວເດ້ ທ່ານຜູ້ຊົມເນາະ. ທີ່ວ່າເຂດນ້ອງສິລິພອນເນາະ ນ້ອງສິລິພອນນີ້ ເພິ່ນກໍຍ້າຍມາແຕ່ບ້ານອື່ນບ້ານໄກເພິ່ນ ທ່ານຜູ້ຊົມ. ແຕ່ກ່ອນຢູ່ກັບອ້າຍກັບພີ່ນ້ອງທາງພໍ່ເນາະ. ປາກົດວ່າພໍ່ເສຍ ແລ້ວກໍຢາກມາຢູ່ນຳແມ່ບັດນີ້ເນາະ ແລ້ວກໍຍ້າຍມາຢູ່ນຳແມ່ນີ້ເນາະ ທ່ານຜູ້ຊົມເນາະ. ໂອເຄເນາະ ເຂົ້າໄປຫານ້ອງເພິ່ນເລີຍ ທ່ານຜູ້ຊົມ. ນີ້ມາຮອດນ້ອງສິລິພອນແລ້ວ. ເອົາ ນ້ອງສິລິພອນ ສະບາຍດີ FC ກ່ອນ. ໂດຍ ສະບາຍດີ. ສິລິພອນ ໄປໃສຊ່ວງນີ້ເນາະ? ເຮັດຫຍັງຊ່ວງນີ້? ບໍ່ໄດ້ເຮັດຫຍັງ ກໍບໍ່ມີວຽກເຮັດແລ້ວຕອນນີ້ຫັ້ນນະ ກໍຢູ່ເຮືອນ. ຢູ່ເຮືອນ ແລ້ວກໍຕຳເຂົ້າ ຕັກນ້ຳ. ບໍ່ໄດ້ໄປຮັບຈ້າງບໍ່ລະ? ບໍ່ ໝົດແລ້ວ. ໝົດວຽກແລ້ວເນາະ? ແມ່ນ. ຊ່ວງນີ້ບໍ່ມີວຽກເຮັດເດ້ທ່ານຜູ້ຊົມ. ຊ່ວງນີ້ເຂົາເຈົ້າ ບ້ານວັງຄູນນີ້ກໍອາໄສເຮັດວຽກນຳແຕ່ເຖົ້າແກ່ຈີນເນາະ? ແມ່ນ. ຄັນເຂົາມາຮັບໄປ ຄັນມີວຽກລະໄດ້ວຽກຢູ່ເນາະ? ແມ່ນ. ບໍ່ໄດ້ໄປເຮັດຫຍັງຊະຊ່ວງນີ້? ບໍ່ໄດ້ໄປ. ເຮັດຫຍັງຊະ ຢູ່ເຮືອນ? ກະຕຳເຂົ້າຕັກນ້ຳແຫຼະ ໄປຫາກິນ. ຫາກິນເນາະ? ແມ່ນ. ວຽກຮັບຈ້າງຫາເງິນນີ້ບໍ່ມີເລີຍເນາະຫຼານເນາະ? ແມ່ນ. ມີແຕ່ຕັກນ້ຳຕຳເຂົ້າ ວຽກເຮືອນວ່າຊັ້ນຊະເນາະ? ແມ່ນ. ມີແຕ່ວຽກເຮືອນວຽກຊານ ຊ່ວງນີ້ບໍ່ມີ ກໍບໍ່ມີເງິນໃຊ້ແລ້ວເນາະ? ແມ່ນ ບໍ່ມີແຫຼະຊ່ວງນີ້ຫັ້ນນະ. ຄືບໍ່ໄປຫາວຽກເຮັດງານທຳຊະ? ຂ້ອຍກໍບໍ່ໄດ້ໄປຫາ. ໂຕກໍບໍ່ເຄີຍໄປ ກໍບໍ່ມີປະສົບການອີກເນາະ? ແມ່ນ ບໍ່ເຄີຍໄປ ກໍຢ້ານ. ຢ້ານ ຢ້ານບໍ່? ຢ້ານ ບໍ່ເຄີຍໄປ. ບໍ່ເຄີຍໄປ ຢ້ານເນາະ. ຊວນໝູ່ໄປຈັກສອງສາມຄົນໄປນຳກັນ. ຊວນນ້ອງເກີຍເດ້ ນ້ອງເກີຍກໍຊວນໄປແຫຼະ. ຈັກເຮັດວຽກຢູ່ໃສ ກໍບໍ່ຮູ້ຄືກັນ. ວຽກເຮັດງານທຳກໍບໍ່ຮູ້ເນາະ? ແມ່ນ ບໍ່ຮູ້ແຫຼະ ບໍ່ເຄີຍເຮັດ. ນອນໃສຊ່ວງນີ້ຊະ? ແຕ່ລະຄືນນອນໃສດຽວນີ້? ນອນເຮືອນຂ້ອຍເອງ. ນອນເຮືອນຕົວເອງບໍ່? ແມ່ນ. ໂອ້ ບໍ່ໄດ້ນອນນຳໝູ່ເນາະ? ບໍ່. ໂອ້ ນີ້ຝາກະຈາດຕົວນີ້ເນາະ ເພິ່ນສານໃສ່ແລ້ວເດ້ເນາະ ພໍ່ເພິ່ນສານ ພໍ່ສານໃສ່ເອງບໍ່? ແມ່ນ. ພໍ່ສານໃສ່ເອງ. ພໍ່ແມ່ໄປໃສມື້ນີ້ລະ? ແມ່ຂ້ອຍໄປວັງຄຳ. ເພິ່ນໄປຫຍັງນະ? ໄປວັງຄຳ. ໄປວັງຄຳ. ແມ່ນ. ໄປບ້ານວັງຄຳບໍ່? ໄປບາງຄຳ. ໄປຫຍັງເກາະ? ໄປບາງຄຳ. ບາງຄຳ. ແມ່ນ. ຄວາມໝາຍບາງຄຳຄືໃດ? ແມ່ນຮ້ອນຄຳບໍ່? ເອີ. ແມ່ນບໍ່? ແມ່ນ. ອັນໂຕເຂົາເອົາປິ່ນນີ້ນະ. ເອີ ແບບນັ້ນແຫຼະ. ເອີ ເອີ້ນຮ້ອນຄຳ. ແມ່ນ. ມັນຍັງມີບໍ່? ຍັງໄດ້ບໍ່? ໄດ້ຢູ່ ໄດ້ສ່ຳນັ້ນແຫຼະ. ບ້ານນີ້ເຂົາຮ້ອນຄຳເດ້ທ່ານຜູ້ຊົມເນາະ ຮ້ອນຄຳ ຮ້ອນເສດມັນຫັ້ນນະ. ເອີ ສ່ຳຂີ້ ໄດ້ບໍ່ ສ່ຳເມັດໝາກເຜັດນີ້? ບໍ່ຮອດດອກ ເນາະ ບໍ່ສ່ຳເນາະ. ແມ່ນ. ສ່ຳເມັດໝາກພິກນີ້ຍັງບໍ່ຮອດຊ້ຳ. ອໍ ພໍ່ເດ້ຊະ? ພໍ່ກໍໄປໝົດ. ພໍ່ກໍໄປກັນບໍ່? ແມ່ນ. ເຮົາໄປເຮັດອັນນັ້ນ ເຮົາໄປຮອດນະ ເຮົາມາເອົາເອງບໍ່ ຫຼືວ່າຮັບຈ້າງເຂົາ? ມາເອົາເອງ. ເອົາເອງ. ແມ່ນ. ໂອ້ ນີ້ນະກໍເປັນເນາະ. ເລີຍມີແຕ່ເຈົ້າເຝົ້າເຮືອນເນາະ. ແມ່ນ. ຢູ່ເຮືອນ ໜຶ້ງ ຕັກນ້ຳໜຶ້ງເຂົ້າ ເຮັດຢູ່ເຮັດກິນ. ແມ່ນ. ຖ້າພໍ່ແມ່. ແມ່ນ. ເລີຍບໍ່ໄດ້ໄປແນວອື່ນເນາະ. ແມ່ນ. ບໍ່ໄດ້ໄປຮັບຈ້າງໄປຫຍັງເລີຍ ແລ້ວກໍໜໍ່ໝອກໜໍ່ໄມ້ບໍ່ໄດ້ໄປຫາຂາຍຄືເຂົາບໍ່? ບໍ່ ບໍ່ໄດ້ໄປ ຊ່ວງນີ້ຫາຍາກເດ້. ໜໍ່ໄມ້ກໍຫາຍາກເນາະ ຍັງບໍ່ທັນໄດ້ອອກ. ແມ່ນ. ເຂົາບອກເດືອນປະມານຫຼັງສົງການໄປເນາະ ໜັງດິນຈະເລີ່ມອອກແລ້ວ ຈັ່ງໄດ້ແນວມາຂາຍເນາະ. ແມ່ນ. ມາເຮືອນນ້ອງເພິ່ນແລ້ວກໍຊິໃຫ້ເພິ່ນເລາະເບິ່ງເຮືອນຊານເພິ່ນກ່ອນທ່ານຜູ້ຊົມເນາະ. ເພິ່ນຢູ່ແນວໃດຊ່ວງນີ້ ນ້ອງສິລິພອນເພິ່ນນີ້ ມີຄວາມເປັນຢູ່ກັນແນວໃດ? ຄືອ້າຍເຫັນຫຍັງຢູ່ທາງໜ້າ ໄປລະລຸກມາກ່ອນ ເຫັນຫຍັງແວບໆທາງໜ້າ ຄືເຫັນພໍ່ເພິ່ນສານຫຍັງບຸ. ຕອນນີ້ ຕອນຊ່ວງໜຶ່ງມັນ ຊ່ວງໜ້າລົມນັ້ນ ໂອ້ ສົງໄສຜ້າບັດຂາດໝົດແລ້ວ ພໍ່ລາວຈັ່ງສານມາໃສ່ເນາະ. ນີ້ເພິ່ນສານຫຍັງລະ ສານຕົວນີ້? ຕົວນີ້ບໍ່? ສານຕີນຕິບເຂົ້າບໍ່? ນີ້ນະ ຕີນຕິບ ແມ່ນ ຕີນຕິບເຂົ້າ. ກະຕ໊ອບນ້ອຍໆໜຶ່ງ ເຮືອນນ້ອງສິລິພອນເພິ່ນທ່ານຜູ້ຊົມ. ເຮືອນຄົວກໍນ້ອຍໆເນາະ. ເຈົ້ານອນໃສເຈົ້າຕອນກາງຄືນ? ນອນນີ້. ນອນນີ້? ແມ່ນ. ພໍ່ແມ່ເດ້? ນອນນີ້. ໂອ້ ພໍ່ແມ່ນອນໃນນີ້ ອັນນີ້ໝ່ອງນີ້ໄວ້ເຂົ້າອີກ. ແມ່ນ. ໂອ້ ເຂົ້າໄວ້ຢູ່ໃນເລີຍເນາະ. ແມ່ນ. ຍາມໜາວລະໄຄໆແດ່ ຍາມຮ້ອນນີ້ ບໍ່ຄາຍບໍ່ ເຂົ້າໄວ້ຢູ່ນີ້ ບໍ່ຄາຍບໍ່? ບໍ່. ບໍ່ໄດ້ຄາຍເນາະ ຊິນແລ້ວເນາະ. ແມ່ນ. ບ່ອນພໍ່ແມ່ເພິ່ນນີ້ແຫຼະ ນ້ອຍໆນະ ຫອມໆນະ ປະມານແມັດກວ່າໆ ທ່ານຜູ້ຊົມເນາະ ແມັດຄູນ ເວົ້າງ່າຍວ່າສຸດຫົວ ສຸດຫົວປາຍຕີນນະ ໝ່ອງນອນ ໃນໝ່ອງນອນເພິ່ນເນາະ. ເຈົ້ານອນຜູ້ດຽວເຈົ້າບໍ່ ຫຼືນອນກັບໃຜຢູ່ນີ້? ນອນກັບນ້ອງແຫຼະ. ນອນກັບນ້ອງ ນ້ອງສາວບໍ່ ຫຼືນ້ອງ? ນ້ອງສາວ. ນ້ອງສາວຜູ້ໜຶ່ງເນາະ. ໂດຍ. ນອນກັບນ້ອງສາວຢູ່ນີ້. ເຫັນໝ່ອງລາວນອນແລ້ວກໍ ໂອ້ ເນາະ. ໝ່ອງສິລິພອນນີ້ ຖືວ່າຍັງກວ້າງໆແດ່ ໝ່ອງພໍ່ແມ່ນີ້ແຄບເນາະ. ນີ້ເຮືອນຄົວຢູ່ພີ້ເນາະ. ແມ່ນ. ທາງເຂົ້າທາງນີ້ເລີຍ ບັດນີ້ເພິ່ນອັດຕັນແລ້ວທາງນີ້ ອັດແລ້ວ ລາວອັດຕັນແລ້ວທາງນີ້. ໝ່ອງນີ້ໝ່ອງເຮືອນຄົວເຂົາ ແຄບໆແມ່ນດອກ ເຮືອນຄົວລາວກໍເຮັດຄົວເຮັດກິນກໍຖືວ່ານັ່ງຢູ່ນອກນະ ນີ້ນະ ນັ່ງຢູ່ນອກ. ໂອ້ ພໍ່ລາວສານເນາະ. ນ້ອງສິລິພອນນີ້ ຄັນໄດ້ງົບເກາະອອກໃໝ່ຊິໄຄແດ່ ມັນຢູ່ແຄບໂພດເນາະ. ແມ່ນ. ໂອ້ຍ ໄມ້ຕອກຂອກຕາເນາະຫຼານເນາະ ຈັກຊິເຮັດໄດ້ໃດ ໝ່ອງຢູ່ໝ່ອງເຊົາມັນລຳບາກ. ເຂົ້າກິນຍັງພໍໄດ້ຢູ່ບໍ່? ເຂົ້າກິນກະ ກໍຊິໝົດແລ້ວ. ຊິໝົດແລ້ວ. ໂດຍ. ເພາະວ່າເຂົ້າກິນເຂົາເຈົ້ານີ້ຢູ່ໃນ 3 ເດືອນປະມານນັ້ນແຫຼະ. ຕອນນີ້ກໍບໍ່ຮອດເດ້ 3 ເດືອນ ກໍຊິໝົດແລ້ວ. ຊິໝົດແລ້ວເນາະ. ແມ່ນ. ເຂົາເຈົ້າໄດ້ເຂົ້າໄຮ່ກໍບໍ່ຫຼາຍສອບດອກ ຜູ້ໜຶ່ງກໍບໍ່ເກີນ 20 ສອບ 30 ສອບ ແລ້ວກໍກິນປະມານຢູ່ ຕັ້ງແຕ່ແລ້ວໄຮ່ນາມາກໍປະມານຢູ່ 2-3 ເດືອນກໍໝົດໄປ. ອັນນີ້ກໍຊິໝົດແລ້ວເດ້ ລາວກໍວ່າ ເຂົ້າກິນໝົດແລ້ວກໍຍາກແລ້ວເນາະ. ໂດຍ. ອາຫານການກິນໄຄແດ່ ໄປຫາເອົາ ເກັບໜໍ່ໄມ້ ເກັບຜັກເກັບຫຍ້າມາ ໂຕເຂົ້າກິນນີ້ ໂອ້ ເກັບບໍ່ໄດ້ແລ້ວ ນອກຈາກຊື້ເອົາ ໄປຫາຮັບຈ້າງມາແລ້ວກໍຊື້ເອົາ ຫຼືມີທ້ອນໂຮມເງິນມາແລ້ວກໍຊື້ເອົາ ແບບນີ້ລະ. ຮ້ອນເນາະ. ໂດຍ ຮ້ອນ. ຮ້ອນໃນບ້ານເພິ່ນ ຝົນບໍ່ຕົກແດ່. ໄດ້ຫຍັງກິນຊະມື້ນີ້ລະ? ບໍ່ໄດ້ຫຍັງ. ບໍ່ໄດ້ໄປຫາຊ້ອນບໍ່? ບໍ່ ບໍ່ໄດ້ໄປ. ໜໍ່ໄມ້ຍັງບໍ່ເກີດ ລຳບາກແທ້ ຫາກິນຫາຢູ່ແບບນີ້. ເວົ້າເລື່ອງເຮັດເຮືອນເຮັດຊານແຮງແລ້ວແຫຼະເນາະ. ໂດຍ. ບໍ່ມີເງິນບໍ່ມີຄຳ ອັນນີ້ເຮັດໄດ້ ຈະເຮັດໄດ້. ໄຟກໍບໍ່ໄດ້ເນາະເຈົ້າເນາະ ແມ່ນບໍ່? ແມ່ນ. ໄຟຟ້າບໍ່ມີເດ້ທ່ານຜູ້ຊົມ ເຮືອນລາວ ມີແຕ່ນີ້ລາວໄຕ້ຕົວນີ້ ໄຕ້ໄຟສາຍອັນນີ້ເນາະ. ແມ່ນ. ສາກໂທລະສັບໄປສາກເຮືອນໝູ່ເອົາ. ແມ່ນ ໄປສາກເຮືອນ ໝູ່ ໄປຂໍສາກເຮືອນໝູ່ເຮືອນຄູ່ເອົາ ເຮືອນພີ່ເຮືອນນ້ອງ. ແຕ່ວ່າຢູ່ກາງຄືນມານີ້ມັນຢູ່ໃຕ້ໄຟສາຍອັນນີ້. ໂອ້ ລຳບາກ ລຳບາກ. ແຕ່ວ່າຫຼາຍເຮືອນກໍມີໝົດແລ້ວເນາະ ໄຟເນາະ. ແມ່ນ ມີໝົດ. ມີໝົດແລ້ວ. ມີໝົດແລ້ວ. ຍັງແຕ່ເຈົ້າ. ຍັງແຕ່ຂ້ອຍຫັ້ນແຫຼະ ບໍ່ມີເງິນຫັ້ນນະ. ເຂົ້າໄຟກໍຈັກເທົ່າໃດແລ້ວເນາະ. ບໍ່ໄດ້ຫຼາຍກໍໂຊລາເຊວກໍຍັງດີນະ ມັນຊິຮຸ່ງກວ່າ. ບໍ່ໄດ້ໄປຮັບຈ້າງ ບໍ່ໄດ້ໄປຫາເງິນ ເຮັດໃດຈະໄດ້ເງິນໃຊ້ຊະລະ? ກໍບໍ່ມີກໍຢູ່. ບໍ່ມີເລີຍເນາະ. ແມ່ນ ບໍ່ມີ ຊ່ວງນີ້ບໍ່ມີວຽກເຮັດແລ້ວ. ບໍ່ມີວຽກເຮັດ ບໍ່ມີອັນນັ້ນ ກໍບໍ່ມີເງິນໃຊ້ ບໍ່ມີເງິນໄປຫຼິ້ນ. ໂດຍ. ບັດປີໃໝ່ລາວເຮົານີ້ ສົງການນີ້ ເຮັດໃດຈັ່ງໄດ້ໄປຫຼິ້ນໄປທ່ຽວນຳໝູ່? ກໍຢູ່ເຮືອນ ບໍ່ມີເງິນ. ຢູ່ເຮືອນເນາະ. ແມ່ນ. ກັກໂຕຢູ່ເຮືອນເອົາເນາະ. ແມ່ນ ໄດ້ແຕ່ເບິ່ງເຂົາໄປຫັ້ນແຫຼະ. ໄດ້ແຕ່ເບິ່ງເຂົາໄປຫັ້ນແຫຼະ. ໄດ້ແຕ່ເບິ່ງເຂົາໄປແລ້ວ ເພິ່ນວ່າບໍ່ມີເງິນ ບໍ່ມີ ບໍ່ໄດ້ຮັບຈ້າງ ບໍ່ໄດ້ມີວຽກເຮັດງານທຳເດ້. ໄດ້ແຕ່ເບິ່ງເຂົາ. ລາວນອນຢູ່ນີ້ ບໍ່ມີພັດລົມກໍນອນໄດ້ເນາະ. ກໍນອນໄດ້. ຊິນແລ້ວເນາະ ເຄີຍເນາະ. ແມ່ນ ເຄີຍແລ້ວ. ຕ້ອງມີພັດລົມ ກໍມີໄຟຟ້າ ຈະມີພັດລົມ ກໍໄຄໆແດ່. ໂອ້ ກໍຄືວ່າແຫຼະ ບາງເທື່ອມັນຈຳເປັນເນາະ ມັນບໍ່ມີເນາະ. ໂດຍ. ເຮົາກໍຈຳເປັນແລ້ວ ກໍຢູ່ຕາມມີຕາມເກີດຫັ້ນລະ ວ່າຊັ້ນຊະ ເວົ້າຕາມຄວາມຈິງຊະ. ມີກໍຢູ່ ບໍ່ມີເຮັດໃຫ້ມັນ ເຮົາຢາກໄດ້ເກີນໂຕ ເຮົາກໍບໍ່ໄດ້ແຫຼະເນາະ. ມີວຽກເຮັດງານທຳກໍຍັງບໍ່ມີ ກະແບບນີ້ແຫຼະ ລຳບາກນີ້ແຫຼະທ່ານຜູ້ຊົມ. ໄປເອົາຂອງຝາກ. ມື້ນີ້ມາບໍ່ໄດ້ມາໂຕເປົ່າເດ້ມື້ນີ້ນະ ມີຂອງຝາກ ມີຂອງຝາກມາໃຫ້. ດຽວເບິ່ງ ດຽວອ້າຍໄຂປະຕູກ່ອນ. ນີ້ ດຽວເຂົ້າມາ ໄດ້ເຂົ້າມາໃຫ້ສອບໜຶ່ງເດີ. ໂດຍ. ຈາກຜູ້ໃຫຍ່ໃຈບຸນທາງປາກເຊພຸ້ນແຫຼະ ທາງໃຕ້ຂອງປະເທດລາວເຮົາ ເພິ່ນໃຫ້ບ່າວຈອຍນີ້ໄປຊື້ເຂົ້າມາໃຫ້ກັບນ້ອງເກີຍ ໃຫ້ກັບນ້ອງສິລິພອນເດີ. ໂດຍ. ດຽວຊິໃຫ້ຄົນມາຍໍຂຶ້ນລົດໃຫ້ເດີ. ໄປ ເທິງຊານພຸ້ນລະ ຕິ່ມເທິງຊານລາວພຸ້ນລະ ຂຶ້ນໄວ້ເທິງຊານລາວ. ໂອ້ ແດດກຳລັງເລີ່ມອອກ. ໂອ້ ກໍໄດ້ລາວ. ໂຍນຂຶ້ນໄດ້ບໍ່? ບໍ່ໄດ້ເນາະ ເພື່ອຢ້ານຂຶ້ນໄດ້ລາວ. ຕັ້ງເນາະ. ປະເທົ່ານັ້ນລະ. ດຽວເພິ່ນເອົາໄວ້ເອງ. ໂດຍ ຂອບໃຈ ຂອບໃຈ. ອົບເອົາ ຍັງແປງລົດ. ແມ່ນ. ເປັນໄຟມັນຕາຍ. ໂອ້ ປະ ຂຶ້ນເທິງເຮືອນເຮົາ. ຄັນໄດມັນນ້ອຍເນາະ ຫ້ອມໆ ເອົາເຂົ້າເອົາຂອງຂຶ້ນຍາກໄດ໋. ເດ້ ຕັ້ງໄວ້ນີ້ລະ. ໂອເຄ ພໍໄດ້ເຂົ້າມາກິນ. ເອົາ ອ້າຍເວົ້າອີກຄັ້ງໜຶ່ງເດີ. ໂດຍ. ອັນນີ້ຜູ້ໃຫຍ່ໃຈບຸນທາງພາກໃຕ້ຂອງລາວເຮົາ ທາງປາກເຊ ເພິ່ນມອບເຂົ້າສານຊ່ວຍເຫຼືອຄອບຄົວເຈົ້າເດີ. ໂດຍ. ກ່ອນຈະຂຶ້ນປີໃໝ່ນີ້ ກ່ອນຈະຮອດປີໃໝ່ນີ້ ໃຫ້ເຈົ້າມີເຂົ້າກິນເດີ. ໂດຍ. ແລະນອກຈາກເຂົ້າສານສອບໜຶ່ງແລ້ວ ກໍຍັງມີເງິນອີກ ເພິ່ນຝາກມາໃຫ້ເດີ. ໂດຍ. ດຽວອ້າຍຈະເອົາເງິນໃຫ້ກ່ອນ. ເງິນ 500,000 ກີບເດີຫຼ້າເດີ. ໂດຍ. 100,000 ກີບນີ້ໃຫ້ຊຸມເຈົ້າເອົາໄວ້ໃຊ້ຈ່າຍ ຫຼືວ່າໄວ້ຫຼິ້ນປີໃໝ່ລາວເຮົານີ້. ເອົາ ຍົກມືນົບຫຼ້າ ຍົກມືນົບເອົາ. ໂດຍ ໃຈຫຼາຍໆເດີ. ຫຼືວ່າເຈົ້າຊິເອົາໄວ້ຊື້ກິນຊື້ຢູ່ ຫຼືຊື້ເຄື່ອງນຸ່ງເຈົ້າ ຫຼືວ່າແນວໃດກໍແລ້ວແຕ່ເດີ. ໂດຍ. ນີ້ຄືຂອງຂວັນປີໃໝ່ລາວເຮົາ ຈາກຜູ້ໃຫຍ່ໃຈບຸນທາງພາກໃຕ້ ທາງປາກເຊເດີ. ໂດຍ. ມາມອບໃຫ້ເຈົ້າ ເພິ່ນເຫັນຄວາມທຸກຄວາມຍາກ ຄວາມລຳບາກຂອງເຈົ້າ ແລ້ວເພິ່ນກໍຢາກຊ່ອຍເຫຼືອເດີຫຼ້າເດີ. ແມ່ນ. ໂດຍ ໂດຍ ເອົາ ເປັນໃດ ດີອົກດີໃຈບໍ່ລະ? ດີໃຈ. ດີໃຈເນາະ. ແມ່ນ. ເງິນ 500,000 ນີ້ກໍຫຼາຍມື້ໄດ໋ເນາະ ໄປຮັບຈ້າງເນາະ. ແມ່ນ. ເພື່ອຊິໄດ້ເງິນ 500,000 ນີ້ກໍບໍ່ແມ່ນງ່າຍ. ເຂົ້ານີ້ກະສອບ 800,000 ແລ້ວ 7-8 ແສນແລ້ວ ກະໄດ້ຫຼາຍ ຊຸມເຈົ້າກິນສາມສີ່ຄົນກະເປັນເດືອນພຸ້ນແຫຼະເນາະ. ແມ່ນ. ບໍ່ໝົດງ່າຍດອກ ກະຖືວ່າເປັນຄວາມຕ້ອງການຂອງຜູ້ໃຫຍ່ໃຈບຸນເພິ່ນເດີຫຼ້າເດີ. ໂດຍ. ເມືອນີ້ພໍ່ແມ່ມາແລ້ວບອກເພິ່ນ. ໂດຍ. ເດີ ເອົາ ຜູ້ໃຫຍ່ໃຈບຸນທາງອ້າຍຈອຍເດີ. ໂດຍ. ຜູ້ໃຫຍ່ໃຈບຸນທາງອ້າຍຈອຍ ທາງປາກເຊພຸ້ນ ຂອງເມືອງລາວເຮົາ ພາກໃຕ້ຂອງເມືອງລາວເຮົາ ເພິ່ນມາຊ່ອຍເຫຼືອຊຸມເຮົາວ່ານີ້ເດີ. ໂດຍ. ຝາກຄວາມເພິ່ນ ເພິ່ນກໍຊິອົກດີໃຈລະ ໄດ້ເຂົ້າກິນ ກໍຊິບໍ່ໄດ້ຕຳຫຼາຍມື້ແລ້ວເນາະ. ໂດຍ. ເພາະວ່າຕຳເອົາເດ້ຊຸມເຈົ້າເນາະ. ໂດຍ. ເຊົ້ານີ້ຂ້ອຍກໍຕຳແຫຼະ. ຕຳບໍ່? ໂດຍ ຕຳ. ເອົາ ຢຸດກ່ອນ ກິນເຂົ້າຕຳ ມາກິນເຂົ້າໂຕນີ້ກ່ອນເດີ. ໂດຍ. ເອົາ ອ້າຍກໍດີອົກດີໃຈນຳ ເຂົ້າມາຖ່າຍທຳແລ້ວຊຸມເຈົ້າໄດ້ ອ້າຍກໍດີໃຈນຳ. ຈຸດປະສົງຂອງອ້າຍກໍນຳສະເໜີເລື່ອງລາວຂອງຊຸມເຈົ້າແຫຼະ ມີຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ອຍ ແລ້ວກໍ ໂອ້ ດີອົກດີໃຈນຳ. ບໍ່ໄດ້ ໄດ້ໜ້ອຍ ໄດ້ໜ້ອຍກໍເອົາ ໄດ້ຫຼາຍກໍເອົາ ຖືວ່າດີໃຈນຳລະ ຖືວ່າດີໃຈນຳ ບໍ່ໃຈກໍ ເອົາລະທ່ານຜູ້ຊົມເນາະ ກະນ້ອງໆເພິ່ນໄດ້ຮັບເງິນໄດ້ຮັບຄຳແລ້ວ ບ່າວຈອຍຊິໃຫ້ເພິ່ນອວຍພອນໃຫ້ຜູ້ໃຫຍ່ໃຈບຸນກ່ອນເນາະ. ໂດຍ. ເວົ້າໄດ້ຢູ່ບໍ່ລະ? ພໍໄດ້ຢູ່. ເອົາ ອວຍພອນເພິ່ນແດ່ ເອົາ ຂອບໃຈເພິ່ນຫຼາຍໆນັ້ນລະ. ເອົາ ຂອບໃຈເພິ່ນຫຼາຍໆແດ່ເດີ ຜູ້ໃຫຍ່ໃຈດີ. ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ໄປຕາມທາງ ຂໍໃຫ້ໄປລອດປອດໄພ. ຂໍໃຫ້ສຸຂະພາບແຂງແຮງ. ຂໍໃຫ້ສຸຂະພາບແຂງແຮງ. ປາສຈາກໂລກໄພໄຂ້ເຈັບ. ຂໍຈາກໂລກໄພໄຂ້ເຈັບ. ເດີນທາງຕະຫຼອດປອດໄພ. ເດີນທາງຕະຫຼອດປອດໄພ. ເອົາ ຂອບໃຈຫຼາຍ. ຂອບໃຈຫຼາຍໆເດີ. ເອົາ ສ່ຳນີ້ລະ ອ້າຍກະຖືວ່າພາລະກິດອ້າຍກະສຳເລັດເສັດສິ້ນເປັນທີ່ຮຽບຮ້ອຍແລ້ວ. ຂອບໃຈນຳພວກເຈົ້າຫຼາຍໆ. ຂໍໃຫ້ໂຊກດີໝົດສູ່ຄູ່ສູ່ຄົນ. ໂອເຄ ທ່ານຜູ້ຊົມເນາະ ສຳລັບພາລະກິດສະພານບຸນຂອງບ່າວຈອຍ ເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນທາງພາກໃຕ້ ທາງປາກເຊຂອງລາວເຮົາເນາະ ກະສຳເລັດເສັດສິ້ນເປັນທີ່ຮຽບຮ້ອຍອີກເຄສໜຶ່ງເນາະ ສຳລັບຄອບຄົວນ້ອງສິລິພອນເນາະ ທ່ານຜູ້ຊົມເນາະ ບ້ານວັງຄູນ ເມືອງເຊໂປນ ແຂວງສະຫວັນນະເຂດເນາະ. ກະຄືເຄສນ້ອງສິລິພອນເພິ່ນນີ້ກະຄືວ່າແຫຼະທ່ານຜູ້ຊົມເນາະ ກະອີ່ຕົນລາວເນາະ ເຮືອນລາວກະນ້ອຍໆໜຶ່ງທ່ານຜູ້ຊົມເນາະ ຢູ່ກະຕ໊ອບນ້ອຍໆໜຶ່ງ ຢູ່ກັບແມ່ເນາະ ກະຄືເຫັນແຫຼະທ່ານຜູ້ຊົມ ຫ້ອງນອນກະຫ້ອງນອນພໍ່ແມ່ກະນ້ອຍໆ ຫ້ອງນອນນ້ອງເພິ່ນກະພໍແຕ່ນັ້ນ ແຕ່ວ່າໄຟກະຍັງບໍ່ມີເດ້ ໄຟຟືນໄຟຟ້ານີ້ກະລຳບາກຫຼາຍ ເຫັນແລ້ວກະເນາະ ເຮົາກະໄດ້ແຕ່ນຳສະເໜີໃຫ້ຜູ້ໃຫຍ່ໃຈບຸນຮັບຮູ້ຮັບເຫັນເນາະ ກະຄອບຄົວໃດໂຊກດີກະດີໄປເນາະ ໄດ້ຊ່ວຍເຫຼືອໄປ ຄອບຄົວໃດບໍ່ໄດ້ກະຖືວ່າສຸດຄວາມສາມາດຂອງເຮົາເນາະທ່ານຜູ້ຊົມເນາະ. ເອົາລະ ພາລະກິດເຮົາສຳເລັດເສັດສິ້ນ ບ່າວຈອຍກະຈະຂໍຈົບຄລິບໄວ້ສ່ຳນີ້ເນາະ. ກ່ອນອື່ນໝົດຕ້ອງຂໍຂອບອົກຂໍຂອບໃຈທາງຜູ້ໃຫຍ່ໃຈບຸນຫຼາຍໆເດີ ທີ່ໃຫ້ບ່າວຈອຍເປັນທຸລະສະພານບຸນໃນຄັ້ງນີ້ເນາະ. ກໍຂໍອວຍພອນອວຍໄຊໃຫ້ເພິ່ນຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ປາສຈາກໂລກໄພໄຂ້ເຈັບ ເດີນທາງຕະຫຼອດປອດໄພເນາະ ທຳມາຄ້າຂາຍອັນໃດກໍຂໍໃຫ້ຈະເລີນຮຸ່ງເຮືອງທຸກປະການເນາະ. ພົບກັນໃໝ່ໃນ EP ໜ້າເດີທ່ານຜູ້ຊົມເນາະ. ສຳລັບ EP ນີ້ສະບາຍດີ.